ຫຼາຍຄົນກະຖາມເຂົ້າມາເນາະວ່າ ຄຳວ່າເຝີຂອງລາວ ແບບວ່າລັກສະນະໜ້າຕາຄ້າຍກ໋ວຍຕຽວໄທເນາະ, ພາສາລາວ vs ພາສາໄທ. ພາສາລາວ ເຝີ, ພາສາໄທ ກ໋ວຍຕຽວ, ພາສາລາວ ເຂົ້າປຽກ, ພາສາໄທ ກ໋ວຍຈັບຍວນ. ລາວນັ້ນຊິເວົ້າວ່າເຝີ, ສ່ວນໄທນັ້ນຈະເວົ້າວ່າກ໋ວຍຕຽວ. ຄືເຝີລາວກໍຊິມີນ້ຳຕົກອີ່ຫຍັງຄືກັນ, ແຕ່ວ່າເຝີລາວນັ້ນຈະມີແບບວ່າ ຈະຄ້າຍໆກັບອີສານ, ອີສານກໍຄືກັນ ຈະມີແບບວ່າ ມີຜັກ, ມີກະປິ, ມີໝາກພິກ, ມີຊອດພິກ ຫຼືວ່າຊອດເຂືອເທດອະ, ບາງທີມີພິກໄທ. ຢູ່ລາວກໍມີແບບວ່າ ມີນ້ຳສົ້ມສາຍຊູ, ມີນ້ຳຕານ, ມີນ້ຳປາ, ມີຊອດພິກ ຫຼືວ່າຊອດເຂືອເທດກໍໄດ້, ມີຜັກກິນກັບເນາະ, ແລ້ວກໍມີແບບວ່າກະປິ, ໝາກພິກ. ກໍຊິຕ່າງຈາກກ໋ວຍຕຽວທີ່ຢູ່ກຸງເທບເນາະ ຫຼືວ່າກ໋ວຍຕຽວທີ່ແບບວ່າບໍ່ໄດ້ຢູ່ໃນເຂດອີສານ, ຈະເປັນແບບວ່າ ຈະມີແບບວ່າ ມີແຄ່ນ້ຳສົ້ມສາຍຊູກັບນ້ຳຕານ ແລ້ວກໍພິກຈຽວ ຫຼືວ່າພິກຜົງ. ແຕ່ວ່າເຝີຢູ່ອີສານ ຫຼືວ່າຢູ່ໜອງຄາຍ ຈະຄ້າຍໆກັບລາວເລີຍທຸກຄົນ, ພຽງແຕ່ວ່າເອີ້ນຄົນລະແບບ, ແຕ່ວ່າຄືກັນນັ້ນແຫຼະ. ລາວນັ້ນຊິເອີ້ນວ່າເຝີ, ໄທນັ້ນຈະເອີ້ນວ່າກ໋ວຍຕຽວ.